ອັນນີ້ນະ ບໍ່ໃຫ້ໂທດພຸ້ນໂທດພີ້ພີ່ນ້ອງເນາະ. ຄັນເຮົາໃຫ້ລາວມາຢູ່ພີ້ ແຮ່ງເປັນການບັງຄັບລາວ ແຮ່ງບາບ ລຳບາກໃຈລາວເນາະ. ແມ່ນ ມີແຕ່ວ່າລາວມັກຢູ່ໃສລາວຢູ່ຫັ້ນ ໃຫ້ຜູ້ທີ່ເພິ່ນມີລູກມີເຕົ້າ ຜູ້ເພິ່ນຮັກສົມຮັກສາເອົາອີ່ຫຍັງກະ ມັນເປັນການດີທີ່ສຸດຊີວິດ. ໂດຍ. ໂອ້ຍ ເມື່ອຍບັງຄັບແລ້ວໃຫ້ມາຢູ່ເຮືອນ ຢູ່ເຮືອນ ລາວກໍຍັງໄປຢູ່ທາງ ລາວມັກແບບ ແຄມທາງມາຍາມໃດ ແບບນັ້ນເນາະ. ແມ່ນ ລາວເປັນມັກອິດສະຫຼະວ່າຊັ້ນ ແລ້ວແຕ່ລາວ. ຄົນບໍ່ສຸງສິງນຳຄົນຊິເວົ້າ ຄົນບໍ່ເຕັມ ເວົ້າແຈ້ງໆຊະ. ເຊົ້ານີ້ ເຊົ້າວານນີ້ເນາະ ນ້ອງໄດ້ຫົດຕົ້ນໝາກມ່ວງຢູ່ນີ້ ນ້ອງເຫັນເພິ່ນຢືນຢູ່ນີ້ແວັບໜຶ່ງ ໂງ່ມາບັດນີ້ລົດບໍ່ເຫັນແລ້ວ ອ້າວ ເອົາ ບ່າວສິງມາບໍ່? ຂ້ອຍຢ້ານນຳຊື່ມັນນີ້ລະ ແມງອັນນີ້ເນາະ. ເຈົ້າເອີ້ນຫຍັງແມງອັນນີ້? ຮ້ອງຄືກັນນັ້ນແຫຼະອ້າຍ ແມງຫາມຜີຄືກັນ. ເອົາ ຕ່ອຍອອກ. ຄືຂ້ອຍຢູ່ໃກ້ປ່າ ເພິ່ນກໍຄານເຂົ້າມາແຫຼະ. ເອີຍ ຢ້ານເດ້ດາວໆ ບາງຄົນກິນເດ້ນີ້ເນາະ. ບໍ່ຢ້ານເຈົ້າເນາະ. ເຮີ້ຍ ໄປດຶກເຂົ້າປ່າອ້ອຍພຸ້ນ. ບໍ່ມີໃຜກິນດອກ ບໍ່ເບິດເລີຍ. ມີ ມີໄດ໋ ດີບໍ່ໄດ້ ລາວຊິຈີ່ໃຫ້ລູກລາວແລ້ວນີ້. ເຄີຍກິນບໍ່? ບໍ່ ນ້ອງນະບໍ່ເຄີຍ ເຄີຍເຫັນເພິ່ນກິນ. ເອີ ຂ້ອຍກໍເຄີຍເຫັນ ແຕ່ສະໄໝຍັງນ້ອຍ ຫຼິ້ນນຳໝູ່ ເພິ່ນຈັບໄປຈີ່ ໂຕຕຸ້ຍໄດ໋. ເອີ. ພີ່ນ້ອງເອີຍ ໂດຍ ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເປີດພາບຂຶ້ນມານີ້ກໍຢູ່ເຮືອນບ່າວສິງ ພີ່ນ້ອງເອີຍ ມາຫາສາວທອງມີ ເອື້ອຍນ້ອງດຳຫັ້ນລະ ພີ່ນ້ອງເອີຍ. ສຽງກະອັນນັ້ນພີ່ນ້ອງ ສຽງກະເມື່ອ ເພາະວ່າເປັນຫວັດໜັກພີ່ນ້ອງ ຕັນດັງ ເພາະວ່າມັນກະລົມ ຫາກະລົມໄດ້ວານນີ້ກັບມື້ນີ້ສອງມື້ແລ້ວພີ່ນ້ອງເອີຍເນາະ. ມື້ນີ້ເຮົາກໍຊິມາສຳພາດເອື້ອຍນ້ອງດຳເບິ່ງພີ່ນ້ອງເອີຍ ກັບບ່າວລິມາຕອນເຊົ້າ ເຮົາໄປຢ້ຽມນ້ອງດຳມາແລ້ວກິນນີ້ເນາະ ແຕ່ວ່າເລີຍມາເບິ່ງທາງນີ້ ເຫັນທາງນີ້ຍັງບໍ່ໄປນະ ເລີຍມາເບິ່ງເປັນແນວໃດ ບ່າວສິງບໍ່ໄດ້ມາກໍ່ກວນວຸ່ນວາຍຫຍັງບໍ່ ຫຼືວ່າຈັ່ງໃດ ຫຼືວ່າຝັນດີມີອີ່ຫຍັງມາວຸ່ນວາຍບໍ່ເນາະ ມາຢູ່ບ້ານໃໝ່. ອ້າວ ພີ່ນ້ອງເອີຍ ຈັ່ງໃດກະຝາກພີ່ນ້ອງ FC ເຂົ້າມາເບິ່ງມາຊົມ ເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ ຝາກກົດໄລກົດແຊໃຫ້ແດ່ພີ່ນ້ອງເອີຍ ພໍຊ່ອຍໃຫ້ບ່າວບອດມີລາຍໄດ້ເລັກໆນ້ອຍໆ ຍອດວິວດ້ຳ 700-800 ວິວກໍໄດ້ພີ່ນ້ອງເອີຍ ທຽບໃສ່ຊ່ອງໃຫຍ່ເພິ່ນ ໂອ້ ເພິ່ນເຮັດຫຍັງກໍເຮັດໄດ້ພີ່ນ້ອງເອີຍ ຍອດວິວເພິ່ນສູງອີ່ຫຼີ 40,000 50,000 ເປັນແສນ ບາງຄົນ ບາງຄລິບເພິ່ນ ໂອ້ຍ ໂຕເອງລະ ຄລິບໂຮມກັນເບິດທຸກຄລິບ ຍັງບໍ່ຮອດແສນຕໍ່ເດືອນແລ້ວ ຊິໄດ້ເທົ່າໃດແບບນັ້ນເນາະພີ່ນ້ອງ. ໂອເຄ ເວົ້າຫຼາຍຢ່າຫ່າງ ເຂົ້າໄປເບິ່ງໄປຊົມນຳກັນເລີຍ. ປາດໂທ້ ອັນເດ ມາກໍໄດ້ ເພິ່ນກໍຂະຫຍັນໄດ໋ພີ່ນ້ອງເອີຍ ແປນເບິດບາດນີ້ ຈັ່ງແມ່ນຄົນຢູ່ ບ່າວສິງຢູ່ນະ ມັນຮົກ ມັນບໍ່ດູແລ ເຮັດເຮືອນໃຫ້ກໍຍັງໄປນອນຢູ່ແຄມທາງຄືເກົ່າ ອັນນັ້ນກໍໄດ້ ຈັກຄິດຈັ່ງໃດເນາະ. ປາດໂທ້ ໝາກມ່ວງເປັນໝາກມ່ວງແກ້ວນີ້ ໄປຈັບຄູ່ໜ່ວຍນີ້ ມັນຊິບໍ່ອັນນັ້ນຊະບໍ່ນີ້ ມັນຊິບໍ່ໄດ້ເປັນຕາພຸ້ນບໍ່ ຮວງໜຶ່ງອັນນີ້ ເຮົາໄປຈັບຄູ່ໜ່ວຍ ໜ່ວຍ ໂອ້ ນ້ຳ ເອົ້າ ມາຫຼາຍແທ້ນີ້. ໂດຍ ປາດໂທ້ ອັນນີ້ຂັນຫ້າແຕ່ງຄອບເພິ່ນ. ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີສາວທອງ. ເອົ້າ ເຮັດອັນຊິເສຍຫຍ້າເຮັດຫຍັງອັນນີ້ ໃຫ້ລູກຫຼິ້ນຊື່ໆບໍ່? ໂດຍ ເສຍອອກວ່າ ນ້ອງວ່າຈະປູກຜັກ. ໂອ້ ກໍແມ່ນຫັ້ນແຫຼະ. ໂອ້ ໃຜ ໂອ້ ບ່າວສິງເນາະ ປູກອັນກົກອັນນີ້ນະ ຫຼືໃຜປູກ? ນີ້ນ້ອງກໍບໍ່ຮູ້ໄດ ໋ ຮົກຂະໜາດ ຮົກແລ້ວ ບ່າວສິງລາວບໍ່ໄດ້ທຳຄວາມສະອາດໄດ໋. ລາວ ໂອ້ ເຈົ້າບໍ່ທຳດີໆນີ້. ໂດຍ ໂດຍ ນ້ອງນີ້ແຫຼະອ້າຍ ຂໍຢູ່ຂໍເຊົາບໍ່? ໂດຍ ໄປທາງໃດລູກເຕົ້າ? ລູກບໍ່ໄປຫຼິ້ນ. ເອີ ເພິ່ນດຶງໝູ່ແລ້ວແມ່ ເພິ່ນດຶງໝູ່ ເພິ່ນກໍໄປຫຼິ້ນ. ຜົວເດ້? ຜົວນະ ແມ່ນໄດ້ກັບໄປເຮັດວຽກແລ້ວອ້າຍ. ລາວເຂົ້າໄປເຕົາຖ່ານແລ້ວ? ໂດຍ. ໂອ້ ໄດ້ແລ້ວ ເຕົາຖ່ານແລ້ວ ແລ້ວນ້ອງກໍຊິໄດ້ໄປ ະຈຳຢູ່ນີ້. ໂດຍ ໂດຍ ໂດຍ. ທ່ຽວໄປ. ເປັນໃດ ບໍ່ໄດ້ເຫັນບ່າວສິງມາຢ້ຽມເຈົ້າບໍ່? ບໍ່ໄດ໋. ຫັ້ນເດ້ ຖົງເຄື່ອງເພິ່ນ ນ້ອງກໍໄດ້ໄປຫ້ອຍໄວ້ຫັ້ນ ຢ້ານວ່າເພິ່ນຢາກມາເອົາ ຫ້ອຍແຕ່ວານນີ້ກໍບໍ່ເຫັນໃຜມາເອົາໄດ໋. ເອີ. ແລ້ວລາວໄປຢູ່ບ້ານໃໝ່ແລ້ວ ລາວເຫັນລາວຂີ່ລົດຖີບຢູ່ເນາະ. ແມ່ນໆ ນ້ອງໄດ້ຍິນຢູ່ຄົນໃນບ້ານເພິ່ນວ່າ ເຫັນບ່າວສິງຂີ່ລົດຖີບຢູ່ໄດ໋ວ່າ. ເພິ່ນເຫັນຜ່ານມານີ້ກໍເຫັນ. ໂດຍ ເຫັນຢູ່ ເພິ່ນໄປຂຸດກະປູ ເພິ່ນວ່າເພິ່ນໄປທາງນັ້ນ. ເຫັນຢູ່ໃນຮ້ານນ້ຳ ອັນຂາຍຫວຽດນັ້ນລະ. ໂອ້ ເປັນໄດ ໄດ້ໂຕເດັດບໍ່ນອນ? ໂອ້ ບໍ່ໄດ້ອ້າຍ. ບໍ່ໄດ້ຊ້ຳ. ໂດຍ ວ່າທາງນີ້ກໍລອງສ່ຽງເບິ່ງ ໂອ້ ຖືກ ໂອ້ຍເນາະວ່າ. ຄືນ ສອງຄືນມານີ້ລະໄດ້ເນາະ. ໂດຍ. ຄືນມື້ແລກກໍບໍ່ຖືກ. ເອີ. ສະບາຍແລ້ວເດ້ບາດນີ້ຢູ່ເນາະ. ໄຄກວ່ານອນຢູ່ຫັ້ນ ສາວທອງມີ ເພາະວ່ານອນຢູ່ຫັ້ນຄວັນອູດ ຄວັນອຸເອົ້າເນາະ. ໂດຍ. ຫັນໃຈກໍຍາກຢູ່ຫັ້ນນະ ມີຄວັນເດ້. ແມ່ນ ມັນເປັນມົນລະພິດນະ. ແມ່ນ. ເຮົາທ່ຽວຈອບເອົາອັນນີ້ກໍໄດ້ເຕົາຖ່ານເນາະ. ໂດຍ. ເຈົ້າກໍປະຈຳຢູ່ພີ້ແລ້ວບັດນີ້ເນາະ. ແມ່ນໆ ປະຈຳຢູ່ພີ້. ຖ້າເກີດເພິ່ນຈ້າງຕັດອ້ອຍກໍຊິໄດ້ເຂົ້າຕັດອ້ອຍນີ້ແຫຼະນ້ອງນີ້. ນ້ອງດຳເພິ່ນບໍ່ໄດ້ມານອນນຳບໍ່ຄືນແລງນະ? ເພິ່ນເຜົາເຕົາຖ່ານອ້າຍເອີຍ. ອໍ. ຢູ່ເຕົາຖ່ານນ້ອຍເພິ່ນ. ແລ້ວກໍໃຊ້ຊີວິດຢູ່ນັ້ນແຫຼະ. ບໍ່ໄດ້ໄປແວ່ເພິ່ນບໍ່? ໄປແວ່ຄືກັນຕອນເຊົ້າ. ເນາະ. ເພິ່ນຍັງໜຶ້ງເຂົ້າຢູ່. ເຈົ້າໜຶ້ງເຂົ້າສຸກແລ້ວເຈົ້າ. ບ່ອນໃດບ່ອນໜຶ້ງເຂົ້າໜຶ້ງນ້ຳເຈົ້ານີ້? ຍັງບໍ່ທັນໄດ້ຄົວມາຢູ່ອ້າຍເອີຍ. ໂອ້ ຜົວບໍ່ເມືອໜຶ້ງເຂົ້າຢູ່ດຽວນີ້ນະ? ບໍ່ ນ້ອງຊື້ເຂົ້າເຈົ້າມາ ໄປຂໍຫຸງນຳເພິ່ນ. ໂອ້ ໄປຂໍຫຸງນຳເພິ່ນເຮືອນໃກ້ນີ້ເນາະ. ໂດຍ ໂດຍ. ເວົ້າງ່າຍ ຖ້າຍັງບໍ່ມີເຕົາ ບໍ່ມີເຄື່ອງຄົວເນາະ. ໂດຍ ຍັງບໍ່ມີເຄື່ອງຄົວອ້າຍເອີຍ. ຕ້ອງມາໃຊ້ນຳເພິ່ນເດ້ ຊັ້ນ ເປັນເຄື່ອງຂອງເພິ່ນ. ຂໍຢູ່ນຳເຈົ້າທີ່ເກົ່າຫັ້ນເດ້ເນາະ. ເພິ່ນຂາຍນີ້ໃຫ້ເນາະ ແຕ່ກີ້ເນາະ. ອາກາດໜາວແລ້ວເດ້. ລົມໜາວ. ຄັນມື້ຄືນນີ້ນ້ອງວ່າບໍ່ໜາວແຮງນະ. ບໍ່ຄືຄືນທຳອິດນະ. ຄືນທຳອິດຢາກໜາວແຮງ. ແມ່ນເຈົ້າຢ້ານບໍ່? ລົມມາແບບໜາວແຕກ. ໂອ້ຍ ໜາວແທ້ວະ. ຄືນທຳອິດແນວໃດ ຄືວ່າຫາກະລົມໜາວມາຄືນນີ້ກັບອັນນີ້? ບໍ່. ແມ່ນບໍ່? ສອງຄືນໜາວເນາະ. ເຈົ້າກໍນອນສອງຄືນແຫຼະເນາະ. ໂດຍ. ໜາວຢູ່ ແຕ່ໜາວບໍ່ແຮງ. ລົມ ເປັນຫວັດ ຄົນເປັນຫວັດ. ເປັນຫວັດຄືກັນແຫຼະອ້າຍເອີຍ. ລູກກໍເປັນຫວັດ ແມ່ກໍເປັນຫວັດ. ຊິເຮັດສວນຜັກເບິດນີ້ນີ້ເນາະ. ໂດຍ. ແຖວນີ້ນະ ເຮັດສວນຜັກ. ອຸ້ຍ ອຸ້ຍ ອຸ້ຍ. ລົມເບົາໆດິ. ລົມ ລົມພັດເນາະ. ໝາເຈົ້າເບິດທຸກຕົວເລີຍ. ໂດຍ. ຕາລ້ຽງໝາເປັນສິບ ມັນກໍອຸ່ນແລ້ວເນາະ. ເວລາຄົນມາມັນກໍເຫົ່າລະ. ໂອ້ ພີ່ນ້ອງເອີຍ ໂອ້ ແຖວໃກ້ນີ້ເພິ່ນເຮັດແປ້ນເບິດແລ້ວ ອັນນີ້ເນາະ. ໂອ້ ພີ່ນ້ອງ ລູກເພິ່ນກະ ເຈົ້າບໍ່ຕ່ອຍອອກອັນນີ້ ແມງຫາມຜີມາຢູ່ເຮືອນນີ້. ຂະລຳໄດ໋ນີ້. ຫັ້ນເດ້ ຂ້ອຍຢ້ານນຳຊື່ມັນນີ້ລະ ແມງອັນນີ້ເນາະ. ເຈົ້າເອີ້ນຫຍັງແມງອັນນີ້? ຫ້ອງຄືກັນນັ້ນແຫຼະອ້າຍ. ແມງຫາມຜີຄືກັນ. ອ່ະ ຕ່ອຍອອກ. ຄືວ່າຢູ່ໃກ້ປ່າ ເພິ່ນກໍຄານເຂົ້າມາເດ້. ເອີ. ເອີຍ ຢ້ານເດ້ດາວໆ ບາງຄົນກິນເດ້ນີ້ເນາະ ບໍ່ຢ້ານເຈົ້າເນາະ. ເຮີ້ຍ ໄປດຶກເຂົ້າປ່າອ້ອຍພຸ້ນ. ບໍ່ມີໃຜກິນດອກ ບໍ່ເບິດເດ້. ມີ ມີໄດ໋ ດີບໍ່ດາຍ ລາວຊິຈີ່ໃຫ້ລູກລາວແລ້ວນີ້. ເຄີຍກິນບໍ່? ບໍ່ ນ້ອງນະບໍ່ເຄີຍ ເຄີຍເຫັນເພິ່ນກິນ. ເອີ ຂ້ອຍກໍເຄີຍເຫັນ ແຕ່ສະໄໝຍັງນ້ອຍ ຫຼິ້ນນຳໝູ່ ເພິ່ນຈັບໄປຈີ່ ໂຕຕຸ້ຍໄດ໋. ເອີ ໂຕຕຸ້ຍໃຫຍ່. ບໍ່ຂ້າເພິ່ນກໍຢ່າມາດຶກຖິ້ມເນາະ. ໄປແລ້ວ ລູກເຕົ້າກິນເຂົ້າກິນນ້ຳເມື່ອໃດຈັ່ງໄປຫຼິ້ນນະ? ກິນແລ້ວ. ໂອ້ ແຕ່ງໃຫ້ອັນເພິ່ນກິນ ແລ້ວກະ ແຕ່ເຊົ້າອີ່ຫຼີເນາະ. ໂດຍ ໃຫ້ຜົວກິນກັບລູກ ແລ້ວເພິ່ນກໍອອກໄປວຽກເພິ່ນ. ໄປໆ ໄປນັ່ງຕຽງຈັກໜ້ອຍກ່ອນ ຫຼືຊິເສຍຫຍ້າບໍ່? ນັ່ງຕຽງຈັກໜ້ອຍກ່ອນ ລົມນຳ ມັນໜາວນີ້ເນາະ. ມາເຈົ້າບໍ່ນີ້? ເປັນສິບ ເວົ້າອີ່ຫຼີ. ຮຽບຮ້ອຍບາດນະ. ລົງອີກແລ້ວບໍ່? ໂຊມເທົ່າໃດແຮງເຕັກ. ບໍ່ແໜ້ນແທ້. ບອກບໍ່ຈັກເນາະ. ຕາຍ ຫັກເບິດ ອັນນີ້ສ້ອມບໍ່ໄດ້ແລ້ວ ເວົ້າອີ່ຫຼີ ຢ່າມັນຖືເອົາ. ຊິໄດ້ອອກໃໝ່ແລ້ວເນາະ. ເປັນຈັ່ງໃດເວົ້າອີ່ຫຼີ? ເຈົ້າແລ້ວ ວ່ານີ້ເພິ່ນກໍມາຢາມຢູ່ເນາະ ຢູທູບສາຍບຸນເນາະ. ໂດຍ ເພິ່ນມາຢູ່. ບ່າວເອັນກໍມາວານນີ້ ບ່າວເອັນໄປພຸ້ນຫວາ ເຈົ້າໄປພຸ້ນບໍ່ວານ? ໂດຍ ນ້ອງອັນໄປເກັບວຽກຢູ່ທາງພຸ້ນແຫຼະອ້າຍ. ເອີ ໄປຫາຍທາງ. ແລ້ວລະບັດນີ້ເນາະ. ໂດຍ ແລ້ວແລ້ວ. ຈັກຊອກເກົ່າເຈົ້າ? ອັນ ກໍເກີນຄາດຫຼາຍເຕີບອ້າຍເອີຍ ໄດ້ອັນ 306 ສອບ. ໂຈດເທື່ອໜຶ່ງ 300. ກະຫາກະເຕົ້ານີ້ແຫຼະໄດ້ຫຼາຍແດ່ ຄືນ້ອງເວົ້າໃນຄລິບຫັ້ນແຫຼະ ປະມານ 200 ປາຍຫວາ ກະຖືວ່າເພິ່ນເກີນຄາດ. 300 ນີ້ແບ່ງຫົກສີ່ ເອົາໄດ້ເທົ່າໃດບາດນີ້ ເວົ້າເລີຍ? ຫົກ 38 180. ໄດ້ 180 ສອບ. ໂດຍ. ສາມຫົກ 18 ໄດ້ 180 ທຳມະດາຢູ່ເນາະ. ໂດຍ. ຄັນດູກໍພໍໄດ້ ເຮັດຫຍັງກໍ ໂອ້ ເກັ່ງອີ່ຫຼີເນາະ. ເອີ ເກັ່ງແຮງ. ກະສອບນີ້ເຮົາຊື້ເອງບໍ່ ຫຼືເພິ່ນຊື້ໃຫ້? ແມ່ນ ເພິ່ນໄດ້ອອກເງິນໃຫ້ກ່ອນ. ເອີ ແລ້ວກໍໄດ້ສົ່ງເພິ່ນ ກະສອບ ແລ້ວກໍໄດ້ຊື້ກະສອບ ຊື້ເຊືອກຟາງ. ໂອ້ ເພິ່ນແບບເພິ່ນຊື້ມາປະໄວ້ ເຮົາຂຶ້ນໄປເອົາ ແລ້ວເຮົາຈົດໄວ້ຫັ້ນນະ ໄປແລ້ວ ແລ້ວເພິ່ນກໍໄລ່ເອົາເງິນນຳຫຼັງ. ແຕ່ສະແດງວ່າແຕ່ລະງວດ ແຕ່ລະງວດນີ້ໄດ້ຫຼາຍອີ່ຫຼີ ຖ່ານໃນໂຮງງານນະເນາະ. ອໍ ໂດຍ ເຕົາ ຂະໜາດເຕົາຊຸມລາວບໍ່ໃຫຍ່ ເຮົາຂອງຜູ້ອື່ນນີ້ເນາະ ເຕົາຜູ້ຍາວໆນັ້ນແຮ່ງເຈົ້າຂອງໂຮງງານເພິ່ນເລີຍບໍ່ນະ? ລວມແລ້ວ ນ້ອງເຈົ້າຂອງໂຮງງານ. ໂອ້ ເພິ່ນວ່າຫຼຸບ ເພິ່ນໄດ້ 700 ປາຍ. ຫຼຸບບໍ່ ຂະໜາດ 700 ສອບນະ? ປົກກະຕິເພິ່ນຊິໄດ້ພັນໃດອ້າຍ. 1000 ສອບ. ໂດຍ. ເດືອນໜຶ່ງບໍ່ນະ? ບໍ່ລະ ຈູດເທື່ອໜຶ່ງ. ເພິ່ນນະ ບໍ່ຮອດເດືອນເພິ່ນຈູດ. ຈູດເທື່ອໜຶ່ງເດ້ ເວົ້າເດ້ ຈູດເທື່ອໜຶ່ງວ່າໄດ້ 700 ນະ. ແມ່ນ. ເຄືອດແທ້. ປົກກະຕິຍາມຝົນນີ້ເພິ່ນຊິໄດ້ຢູ່ຫວ່າງ 800 ຖ້າຍາມຕົກແລ້ງໄປນີ້ມັນຖ່ານມັນຢາກມາກ ເພິ່ນວ່າຝົນບໍ່ຮຳ ເພິ່ນຊິໄດ້ຫວ່າງ 1000 ສອບ. ເອີ ບາດແລດວານນີ້ລະສະຫຼຸບເພິ່ນໄດ້ 700 ປາຍ ໂອ້ຍ ຫຼຸບເພິ່ນວ່າ ໂອ້ ນ້ອງວ່າແຮງ ນ້ອງແຮງໄດ້ 300 ໜຶ່ງວ່າ. ຈູດຖ່ານນີ້ກໍເປັນເຈົ້າຂອງໂຮງເລື່ອຍຈູດຖ່ານນີ້ໄດ້ເງິນເນາະ. ໂອ້ ທຳມະດາເດີ ທຸລະກິດມືດນີ້ ທຸລະກິດສີດຳນີ້ ທຸລະກິດສີດຳນີ້ລະມັນອັນນັ້ນນະ ໄດ້ເງິນນະ ມາເຫັນແລ້ວນະ. ໄດ້ເງິນຢູ່ ຫາກຢາກແພ້ສຸຂະພາບຫຼາຍກວ່າ. ມັນເປັນແນວໃດຈັ່ງວ່າ? ຄວັນຖ່ານ ຄວັນຂີ້ເລື່ອຍຫັ້ນແຫຼະ. ເອີ ເຂົ້າປອດໄດ໋ ຄວັນຖ່ານ ເນາະ ທັງປາກທັງດັງເດ້ ເວລາຄວັດ ຄືນ້ອງອັນນັ້ນ ນ້ອງບໍ່ສະບາຍກໍເລີຍວ່າບໍ່ກັບໄປເລີຍ ວ່າຊິໄປເກັບເຄື່ອງຢູ່ໄດ໋. ອໍ ແຕ່ທາງຄວັນຖ່ານທາງນ້ອງດຳເພິ່ນແຫຼະ ລົມໄປນີ້ເນາະ ເຮືອນນ້ອງກໍພໍດີໂຕ່ງເລີຍເດ້. ແມ່ນລະ ນ້ອງດຳກໍຄວັນເຂົ້າເຮືອນລາວກໍ ແມ່ນໆ ຫາກລາວຢູ່ໄດ້ໄດ໋ ລາວຢູ່ໄດ້. ໂດຍ ຄືວ່າແລ້ວ ເວົ້າກະເວົ້າບໍ່ໄດ້ເນາະ ເພິ່ນພັດຜູ້ໃຫຍ່. ນ້ອງກໍເຄີຍວ່າຢູ່ດຳ ນ້ອງບອກມື້ຄືນນີ້ ຄັນນອນບໍ່ໄດ້ກໍຫຼ້າລົງມານອນພີ້ເດີວ່າ ຄັນແຮງຄວັນແຮງ ເວົ້າໃສ່ເພິ່ນ. ອັນ ໂດຍ ສຸຂະພາບໄລຍະຍາວເດ້ເນາະ. ແມ່ນແຫຼະອ້າຍ. ບໍ່ເຂົ້າປອດຫັ້ນເດ້ ເຂົ້າປອດແທ້ ຊ່ວງໜາວໆແບບນີ້ເດ້ ມັນລົມເນາະ ລົມອູ່ໃຕ້ອູ່ເໜືອ ໂອ້ ມື້ວານນີ້ກໍຈົນໄດ້ຫາທາງນ້ອງດຳມາຊ່ອຍເນາະ ກໍໄດ້ ເກັບຖ່ານເນາະ ໂດຍ ເພິ່ນໄດ້ເອົາລົດມາຈອດຖ້າເອົາເລີຍ ທຳອິດລະຕົກລົງກັນວ່າ ອັນຍາມມື້ແລງເພິ່ນວ່າ ພໍນ້ອງລົງໄປໂລດ ເອົາຍາມທ່ຽງເລີຍເພິ່ນວ່າ ກໍຈົນບໍ່ໄດ້ກິນຮອດເຂົ້າທ່ຽງວານນີ້ກໍໄດ້ ໃຊ້ເບົາລິດ ຂ້ອຍເຈົ້າຖິ້ມລົງຂອງຂ້ອຍນະ ຂ້ອຍຈູດເຫຼືອ ວ້າ ໄປຈູດຂອງຂ້ອຍແລ້ວ ມັນຫັກຄັກແລ້ວເດ້ ສ້ອມບໍ່ໄດ້ແລ້ວເນາະ ໃຫ້ອອກໃໝ່ ເກັບໄວ້ກໍເປັນຂະຫຍະ ອອກແບບຂອງບ່າວໂອລິນີ້ເນາະ ໂດຍ 500 ພຸ້ນ 700 700 ພຸ້ນ ບໍ່ໄດ້ 500 ເນາະ ລວມຄ່າສົ່ງ ດີໃຈນຳ ດີໃຈນຳນ້ອງທອງມີເນາະ ມີແຕ່ວ່າຕັ້ງໃຈເຮັດໃຈສ້າງ ໃຄແນ່ແຕ່ມີ ໂອກາດໃຫ້ເຮົາແລ້ວ ລູກກໍມີໝູ່ມາຢູ່ຫຼິ້ນເຍາະຢູ່ເນາະ ບໍ່ມາເຮືອນເລີຍ ບໍ່ມາເລີຍ ຕື່ນເຊົ້າມາແລ້ວກໍມາຊວນກັນໄປ ເພິ່ນມີລົດ ເພິ່ນມີໝາກບານເດ້ ເດັກນ້ອຍ ໄດ້ຄົນເຮືອນໄກ ແຕ່ເກົ່າຂ້ອຍຢ້ານໄປໃນຫັ້ນນະ ຂ້ອຍຢ້ານໝາມາລະ ບໍ່ເຫົ່າໄດ້ ບໍ່ເຫົ່າ ບໍ່ເຫົ່າ ເດັກນ້ອຍນະ ເດັກນ້ອຍກໍບໍ່ເຫົ່າ ນ້ອງໄປກໍບໍ່ເຫົ່າ ຄືມື້ຄືນເພິ່ນກໍມາກິນເຂົ້ານຳໝານ້ອງຢູ່ໃນນີ້ ແຕ່ເກົ່າຂ້ອຍໄປແລ້ວຈົນຊິຈີກກິນ ຫາກບໍ່ເຫົ່າ ຄືໝາແມ່ບ້ານເພິ່ນນະກໍມານັ່ງຮຽງຂ້າງນ້ອງ ນ້ອງມາຄືນນີ້ ໝາເຖົ້ານີ້ເພິ່ນວ່າບໍ່ເຫົ່າຄົນ ກໍດີມາຢູ່ນີ້ເນາະ ພໍໄດ້ເພື່ອນ ນ້ອງແທ້ໆເຈົ້ານີ້ບໍ່ ນ້ອງດຳນະ ໂດຍ ແທ້ໆເລີຍ ໂດຍ ໂອ້ ນ້ອງນັ້ນມີພີ່ນ້ອງສາມຄົນ ນ້ອງມີເອື້ອຍຜູ້ໜຶ່ງ ແຕ່ນ້ອງກັບນ້ອງດຳນີ້ພໍ່ແມ່ດຽວກັນເລີຍ ພໍ່ແມ່ດຽວກັນເລີຍ ໂດຍ ແຕ່ເອື້ອຍນີ້ເພິ່ນຊິຕ່າງພໍ່ ແມ່ດຽວກັນຊື່ໆ ໂອ້ ບໍ່ຄືກັນປານໃດ ເພິ່ນວ່ານ້ອງດຳນະ ເພິ່ນຢາກຄືທາງພໍ່ ນ້ອງນະຢາກຄືທາງແມ່ ເພິ່ນວ່າ ໂອ້ ແຕ່ວ່າເພິ່ນບໍ່ຢູ່ນຳເບິດແລ້ວ ພໍ່ແມ່ເນາະ ໂດຍ ເພິ່ນບໍ່ຢູ່ນຳເບິດແລ້ວ ນ້ອງກໍບໍ່ເຄີຍສັບເດ້ອ້າຍ ເຄີຍເອົາແຕ່ສຽມ ບໍ່ມີຫັ້ນນະ ໄປຢືມເພິ່ນມາກ່ອນ ເພິ່ນວ່າມີແຕ່ໝາກຈົກວ່າ ໂອ້ ລາວມາຢູ່ ໝາກຈົກໄປກ່ອນ ຮອດແຕ່ວານນີ້ ວານນີ້ເພິ່ນເມືອເຮັດວຽກຢູ່ພຸ້ນເນາະ ໂດຍ ຫາກໍມື້ນີ້ແຫຼະໄດ້ຢູ່ ໂອ້ ຂະໜາດລາວບໍ່ທັນວ່າງເຮັດໄດ້ນີ້ ເວົ້າອີ່ຫຼີ ລາວຍັງເສຍຫຍ້າ ຊຸມເຮົາເສຍແຕ່ພາກັນວ່າຕັດຫຍ້ານີ້ ຂ້ອຍເຫັນຢູ່ ໂອ້ຍ ນ້ອງວ່າ ຄະແນນວ່າຮອດຍາມຝົນອີກ ເພິ່ນຊິຂຶ້ນອີກເດ້ ຄະແນນເຮົາບໍ່ເສຍຫຍ້ານີ້ ນ້ອງວ່າເພິ່ນຊິຂຶ້ນສູງເປັນກໍເດ້ບັດນີ້ ບໍ່ຂຶ້ນດອກ ຄັນຄົນຢູ່ ຄັນຄົນຢູ່ມັນຖາງ ເສຍອອກແບບນັ້ນ ຄັນຄົນຢູ່ດູແລນະບໍ່ຖາງ ອັນນີ້ບ່າວສິງຢູ່ເຮັດເຮືອນໃຫ້ຢູ່ ບັດໄປປຸກ ເອົາຜ້າບາດນອນຢູ່ແຄມທາງ ເຫັນບໍ່ຕູບລາວນະ ເຫັນ ກໍນອນຢູ່ຫັ້ນໄດ໋ ນ້ອງ ລາວມັກໄວ້ນັ້ນເນາະ ນ້ອງມາຄືນນີ້ເຫັນແສງໂຄມເພິ່ນຢູ່ໃນກະຕູບ ວ່າເພິ່ນນອນຢູ່ນີ້ ມັກແບບນັ້ນ ອັນນີ້ນະບໍ່ໃຫ້ໂທດພຸ້ນໂທດພີ້ພີ່ນ້ອງເນາະ ຄັນເຮົາໃຫ້ລາວມາຢູ່ພີ້ ແຮງເປັນການບັງຄັບລາວ ແຮງບາບ ລຳບາກໃຈລາວເນາະ ແມ່ນ ມີແຕ່ວ່າລາວມັກຢູ່ໃສລາວຢູ່ຫັ້ນ ໃຫ້ຜູ້ທີ່ເພິ່ນມີລູກມີເຕົ້າ ຜູ້ເພິ່ນຮັກສົມຮັກສາເອົາອີ່ຫຍັງກະ ມັນເປັນການດີທີ່ສຸດຊີວິດ ໂດຍ ໂອ້ ເມື່ອຍບັງຄັບແລ້ວໃຫ້ມາຢູ່ເຮືອນ ຢູ່ເຮືອນ ລາວກໍຍັງໄປຢູ່ທາງ ລາວມັກແບບ ແຄມທາງມາຍາມໃດເຫັນ ແບບນັ້ນເນາະ ແມ່ນ ລາວເປັນມັກອິດສະຫຼະວ່າຊັ້ນ ແລ້ວແຕ່ລາວ ຄົນບໍ່ສຸງສິງນຳຄົນຊິເວົ້າ ຄົນບໍ່ເຕັມ ເວົ້າຈັ່ງແຈ້ງຊະ ເຊົ້ານີ້ ເຊົ້າວານນີ້ເນາະ ນ້ອງໄດ້ຫົດຕົ້ນໝາກມ່ວງຢູ່ນີ້ ນ້ອງເຫັນເພິ່ນຢືນຢູ່ນີ້ແວັບໜຶ່ງ ໂງ່ມາບັດນີ້ລົດບໍ່ເຫັນແລ້ວ ອ້າວ ເອົາ ບ່າວສິງມາບໍ່ເຊົ້ານີ້ ເຊົ້າວານນີ້ອ້າຍ ຊິແມ່ນເພິ່ນໄປຂຸດກະປູບໍ່ ນ້ອງກໍເລີຍໄດ້ຖາມນ້ອງທາງນັ້ນວ່າ ອັນເພິ່ນໄປໃສ ເພິ່ນໄປຂຸດກະປູ ເພິ່ນວ່າ ເພິ່ນມີໜອງຢູ່ທາງນັ້ນ ເພິ່ນວ່າ ບ່າວສິງນີ້ກໍວ່າລາວລຽວລ້າຍ ລາວລຽວລ້າຍ ມີແຕ່ວ່າຄັນເຫັນລາວກໍ ຄັນວ່າມີເຂົ້າມີນ້ຳ ເອີ້ນລາວກິນເຂົ້າເນາະ ໂດຍ ສ່ຳນັ້ນແລ້ວ ຊີວິດຄົນກະ ລາວກະຄົນເສຍສະຕິວ່າຊັ້ນຊະ ເປັນຕາສົງສານລາວຢູ່ໃນດ້ານການກິນການຢາກ ຄົນເຮົາກະເລືອກເກີດບໍ່ໄດ້ ເຮັດຈັ່ງໃດຊະເນາະອ້າຍ ກໍມີແຕ່ປ່ອຍໄປຕາມທາງເພິ່ນ ຫາກເພິ່ນກໍບໍ່ໄດ້ມາໄດ໋ ແມ່ນ ນ້ອງວ່າຄັນວ່າເພິ່ນມາຂໍນ້ຳຂໍໃນກໍຊິແບ່ງປັນເພິ່ນຢູ່ ເພິ່ນ ຖືວ່າເຮັດຄວາມດີຕໍ່ກັນເນາະ ໂດຍ ເນາະ ເພິ່ນມາກໍມາຈອບ ນ້ອງວ່າຫັ້ນແຫຼະ ກໍລົມກັນຢູ່ໃນຄອບຄົວກະ ເພິ່ນເປັນມິດມາ ເຮົາກໍເປັນມິດກັບເຖົ້າເອີຍວ່າ ເພາະວ່າລາວບໍ່ເຄີຍທຳຮ້າຍໃຜດອກ ໂດຍ ລາວມັກໄປແຕ່ລາວ ລາວບໍ່ມັກປາກຊ່ຳນະ ແຕ່ຂ້ອຍຖາມຍັງບໍ່ປາກ ລາວກໍຍ່າງກົ້ມໜ້າໄປໄດ໋ ຄົນບໍ່ມັກປາກມັກເວົ້າ ຄືວ່າແຫຼະ ຄົນຢູ່ຜູ້ດຽວເນາະອ້າຍ ກະຊັ້ນເພິ່ນກໍຊິບໍ່ໄປນອນໃນປ່າໃນດົງນີ້ແຫຼະ ແມ່ນແຫຼະອ້າຍ ລາວ ຄົນບໍ່ຢ້ານຫຍັງວ່າຊັ້ນຊະ ຄົນຢູ່ຜູ້ດຽວ ຄົນບໍ່ຢ້ານຜີ ແທ້ລາວຫາເອົາກະດູກຜີຫຍັງມາ ອັນນ້ອງກໍເຄີຍໄດ້ຍິນຢູ່ໄດ໋ວ່າ ອັນເວລາອັນມີຄົນເຜົາຄົນຫັ້ນນະ ແລ້ວເພິ່ນມັກໄປຫັ້ນນະ ກະຫຼາຍມຸມມອງເນາະອ້າຍ ບາງເທື່ອກະເພິ່ນອາດຊິໄປກິນພາເຂົ້າພານ້ຳເພິ່ນແຕ່ງໄວ້ບໍ່ ຫຼືວ່າຈັ່ງໃດເນາະ ບໍ່ເປັນຕາຢ້ານ ແມ່ນ ເອົ້າ ກະຊິວ່າແຫຼະ ກະຄົນອັນ ພິ່ນສະຕິບໍ່ຢາກຮ້ອຍປານໃດ ສະຕິບໍ່ຢາກຮ້ອຍ. ໂດຍ ກໍຄືຊິຄືນ້ອງດຳສະໄໝແຕ່ກີ້ຫັ້ນແຫຼະ ລາວກໍຍັງກິນທຽນກິນຢາງເດ້ຊະ. ນ້ອງດຳນີ້ໄດ໋. ໂດຍ ນ້ອງ ຂີ້ຊີ້ແຖວປ່ານີ້ລາວກິນໄດ໋ອ້າຍ. ໂອ້ ນ້ອງດຳແຕ່ກີ້ກໍ ຂ້ອຍຍ້ອນກັບໄປປະມານ 3 ປີພຸ້ນ 3 ປີແຕ່ກ່ອນນະ ຂ້ອຍໄປກິນເຂົ້າຢູ່ຮ້ານນັ້ນນະ ລາວກໍທຳມະດາຢູ່ໃດ໋ ຕາມຂ້ອຍເບິ່ງ. ໂດຍ ລາວກໍເວົ້ານຳຫົວມ່ວນທຳມະດາຢູ່. ກໍທຳມະດາອ້າຍ. ແລ້ວຫຼັງໆນີ້ ຫຼັງໆມາຈັກໜ້ອຍນີ້ແລ້ວ ລາວອັນນັ້ນເນາະ ເປັນ ໂອ້ຍ ລົງອີກແລ້ວ ກໍມີອັນເວົ້າ ຂໍອະນຸຍາດນຳ ລາວຢາກໄປນຳສັງຄົມເດ້ ຄືອອກງານບາງເທື່ອເພິ່ນພາກິນທ່ອມກິນຫຍັງເພິ່ນກໍກິນໄປ. ແຕ່ກີ້ນະບໍ່? ອັນມາຊ່ວງຫຼັງໆ ຕັ້ງແຕ່ມາແຕ່ຮ້ານນັ້ນນະ. ໂອ້ ໂອ້ ແມ່ນແລ້ວ ຄົນເຄີຍເຂົ້າສັງຄົມເນາະ. ບາງເທື່ອໄປຮັບຈ້າງກ່ຽວເຂົ້າ ລາວເຫັນ ລາວກໍເກັບມາຕົ້ມກິນຜູ້ດຽວ ເອື້ອຍລະຮ້າຍ. ເອີຍ ເຈົ້າໄປຫາກິນໂລໆເລໆເດ້ ເຫັນບໍ່ ບາງເທື່ອເພິ່ນຈົ່ມເຈັບທ້ອງ ເຈັບທ້ອງ ເພິ່ນວ່າຖ່າຍບໍ່ສະດວກ ເພິ່ນ ເປັນກະເພາະເດ້. ແມ່ນຫັ້ນ ລາວກິນບໍ່ຢາກເລືອກແນວກິນປານໃດ. ກັບເຂົ້ານ້ຳຄືກັນ ບາງເທື່ອລາວກໍບໍ່ຄ່ອຍກິນເປັນເວລາເວລາ ຄືອ້າຍຖາມເພິ່ນຫັ້ນແຫຼະ ບໍ່ຢາກ ເພິ່ນກໍວ່າຊັ້ນ. ຢ້ານລາວແບບວ່າລາວ ແຕ່ກີ້ລາວເຄີຍກິນແບບພວກກະທ່ອມກະຫຍັງເນາະ ມັນ ໂດຍ ມັນຜິດສຸຂະພາບຫັ້ນນະ. ກິນເດ້ ກາເຟລາວກໍກິນ ຄືບາງເທື່ອເພິ່ນ ຢູ່ໄທນີ້ຖືກກົດໝາຍເດ້ ຢູ່ໄທ ກະທ່ອມ. ຢູ່ປະເທດນອກແຮ່ງຕົ້ມເປັນ ແຮ່ງອັນ ປູກເປັນປ່າເລີຍ ນະ. ມັນແບບວ່າ ມັນຜິດສຸຂະພາບ ແຕ່ວ່າມັນບໍ່ເຖິງຂັ້ນຮຸນແຮງດອກ ແຕ່ວ່າມັນທັງສະສົມເລື້ອຍໆແລ້ວ. ຄົນແຮ່ງອັນສະຕິບໍ່ຢາກທ່ຽງແດ່ຫັ້ນນະເນາະ ກໍເອື້ອຍກໍບອກເພິ່ນຢູ່ໄດ໋. ເອີ ເພິ່ນກໍກິນຫຼາຍ ຢ່າລາວ ລາວຢ່າແລ້ວ ຜູ້ມື້ນີ້ຕາມເບິ່ງ. ແມ່ນ ຢ່າແລ້ວ ລາວບໍ່ໄດ້ເຂົ້າກັບໃຜເລີຍເນາະ. ບໍ່ໄດ້ໄປ ແຕ່ວ່າລາວເວົ້າເປັນຄົນເວົ້າມ່ວນເວົ້າຫຍອກເລີຍເດ້ລາວ. ແມ່ນ ລາວມັກຫຍອກ ເພິ່ນຢາກອັນມັກຫຍອກມັກມ່ວນ ເພິ່ນເວົ້າ ມາກໍຫຍອກເນາະ ສະໄຕເພິ່ນ. ເອົ້າ ມັນສະບາຍແລ້ວ ເວົ້າລີບໄປ ເຮົາກໍໄດ້ບໍ່ລົບກວນ. ເອົາ ດຽວຊິຂໍຕັກກັບກ່ອນເດີ ບັດນີ້ເດີ ມື້ໜ້າມື້ໃນມາຈອບມາຢາມໃໝ່ເນາະ. ສະບາຍດີ. ສະບາຍດີ. ໂດຍ ໂດຍ. ນີ້ລະພີ່ນ້ອງເນາະ. ຄົນ ດີໃຈນຳ ດີໃຈນຳເພິ່ນ ນິໄສດີພີ່ນ້ອງເອີຍ. ສາວທອງມີ ເພິ່ນກໍໄດ້ມາຢ້ຽມເພິ່ນບັດນີ້. ລະວັງລູກເຈົ້າປິດຫຼິ້ນເດີ ອັນໝາກມ່ວງນີ້. ແມ່ນ ຂ້ອຍອັນ ເດັກ ຂ້ອຍຄິດໃສ່ລູກຂ້ອຍ ຄັນເຫັນບັດນີ້ເຂົາມັກປິດຫຼິ້ນ. ເອີ ຈັກໜ່ອຍວ່າປິດໄປ ຈັກໜ່ອຍນີ້ບໍ່ໄດ້ ເຂົາປິດຢູ່ແລ້ວບໍ່? ເອີ ມັນບໍ່ຈັບດອກ. ບໍ່ຍັງແລ້ວ ໄປໃສຊິບໍ່ຈັບ? ບໍ່ໃຫຍ່ ບໍ່ໃຫຍ່ ໝາກມ່ວງ ຕົ້ນນ້ອຍແຮງ. ບໍ່ແຫຼະ ຕົ້ນຈຳດິນນ້ອຍໆ ກໍຍັງອັນໜ່ວຍຈຳແຂງນີ້. ບໍ່ ບໍ່ ໝາກຫຼາຍກວ່ານີ້ນະອ້າຍ. ບໍ່ຈັບ ບໍ່ຈັບ ຄັນຝົນບໍ່ຮຳແຮງບໍ່ຈັບນີ້. ເຮົາກໍຫົດເອົາ ເຫັນເດ້. ມັນບໍ່ແມ່ນລະດູມັນເດ້.